ນ້ຳນີ້ສະບາຍເນາະ ນ້ຳນີ້ເນາະ. ເກືອໝູບໍ່? ຮະ? ເຈັມລິກ ໂງ່ຫຼາຍເນາະ. ຈະມາໂງ່ຫຼາຍເວີຍ. ຕະແກງ ຢູ່ແຕ່ບ້ານຕະແກງບໍ່? ຢູ່ບ້ານຕະແກງ. ໂອ້ ແມ່ນໝົດໂງ່ເຈົ້າເນາະ. ມາທາງໄຮ່ເນາະ. ອໍ ເອົາເຂົ້າໄປກິນພ້ອມ. ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ເບິດທຸກທ່ານນະ ທີ່ກຳລັງຕິດຕາມ ແລະ ຮັບຊົມ. ມື້ນີ້ຂ້ອຍຢູ່ທີ່ຊົນນະບົດເມືອງນອງ ແຂວງສະຫວັນນະເຂດນະ. ຈຸດປະສົງໃນການເດີນທາງຂອງຂ້ອຍມື້ນີ້ກໍຄືຊິໄປບ້ານປາໂຕ້ຍອາຕານ. ຂີ່ວິບາກມາມື້ນີ້ ບໍ່ໄດ້ເອົາເວັບມາ ເພາະວ່າໄປຜູ້ດຽວແລ້ວສະບາຍ ບໍ່ໄດ້ຖ້າເພິ່ນນະ. ປົກກະຕິກໍໄປກັບບ່າວນົດພາເລາະນະ ເພາະວ່າບ່າວນົດຂີ່ລົດເວັບ ຂ້ອຍກໍຕ້ອງໄດ້ຂີ່ລົດເວັບນຳກັນ ເພື່ອການເດີນທາງໃຫ້ມັນສະໝ່ຳສະເໝີກັນນະ. ຖ້າວ່າຂ້ອຍເອົາວິບາກໄປ ລາວກໍໄລ່ບໍ່ທັນນະ ມັນກໍໄດ້ຈອດຖ້າກັນ. ມື້ນີ້ຂ້ອຍມາເປີດຄລິບຢູ່ທີ່ຫົວຂົວເຊລະນອງ ທຸກຄົນເອີຍ ຄືຂົວໃໝ່ແຫຼະ. ຫຼາຍໆຄົນກໍໜ້າຈະເຄີຍເຫັນ ຫຼາຍໆຄົນກໍໜ້າຈະເຄີຍມາທ່ຽວນະ. ຢູ່ແຄມທາງລົງເຊນີ້ຈະມີສວນມັນຕົ້ນ ນີ້ນ້ອງໆເພິ່ນມາຕາມປຸກຕູບນີ້ ມາເຝົ້າ ສົງໄສມາເຝົ້າສວນມັນນີ້ຈັກ. ມັນເຂົາເຈົ້າປູກໃນຊ່ວງເດືອນ 1 ເດືອນ 2 ມັນກຳລັງປົ່ງ. ບາງຄົນກໍປູກແລ້ວມັນມີປົ່ງກໍມີເດ້ນະ ຕາຍໄປກໍມີ. ອັນນີ້ກໍພໍດີເລີຍ ພໍດີມັນປົ່ງ ກຳລັງປົ່ງເບີງາມນີ້ນະ. ເຂົາເຈົ້າຈະລົງທຶນໄຖ ເອົາລົດໄຖນາ ລົດຟອດມາໄຖ ກໍລົງທຶນໄປເບິດຫຼາຍລ້ານນະທຸກຄົນນະ. ແຕ່ວ່າປີນີ້ລາຄາມັນຕົ້ນນີ້ຄືທຸກຄົນຮູ້ນຳກັນ ທ້ອງຕະຫຼາດຮັບຊື້ນີ້ ພໍພຽງແຕ່ໂລ 800 900 ນະ. ເບິ່ງນັ້ນກະສວນໄມ້ວິກ ສວນໄມ້ວິກຂອງຊາວບ້ານເຂົາເຈົ້າກຳລັງເລີ່ມຕັດລະ ຕັດເອົາໄປຂາຍເອົາໂຮງງານນັ້ນເຈຢູ່ເຊໂປນ ຄືໂຮງງານສະເປເປີ. ອັນນີ້ຄືລາຍຮັບຂອງຊາວບ້ານນະ ລະຫວ່າງພັກຜ່ອນຈາກການຖາງໄຮ່ ເຂົາເຈົ້າກໍມາຢູ່ນຳສວນນີ້ແຫຼະ. ຖ້າວ່າຜູ້ເລີດມີທຶນໄຖແບບນີ້ນີ້ ຫຍ້າກໍມີປົ່ງຫຼາຍ. ຖ້າຜູ້ເລີດປູກແບບທຳມະຊາດ ປູກຕາມຫົວໄຮ່ປາຍນາເຮົາ ໄມ່ໄດ້ໄຖນີ້ກະ ສ່ວນຫຼາຍກໍຫຍ້າປົ່ງຂຶ້ນມາກ່ອນນະ. ຕິດຕາມການເດີນທາງທຸກຄົນເດີ ຂ້ອຍກະຊິຣີວິວເສັ້ນທາງໄປໃຫ້ທຸກຄົນໄດ້ເບິ່ງເລີຍນະ ວ່າການເດີນທາງໄປບ້ານປາໂຕ້ຍອາຕານຈະມີຢູ່ສອງເສັ້ນທາງທຸກຄົນເດີ. ເສັ້ນທາງທີໜຶ່ງຄືໄປທາງບ້ານແກ້ງອາລ່ອງນີ້ແຫຼະ ເສັ້ນທີສອງກໍຄືໄປທາງບ້ານຕັງອາໄລນຳນະ. ໄປທາງບ້ານຕັງອາໄລນຳນີ້ເປັນລົດກະບະ ລົດກະບະ ລົດໃຫຍ່ໄປໄດ້ ເພາະວ່າຢູ່ຫັ້ນມັນມີບັກ ບັກທີ່ວ່າເຂົາເຈົ້າບໍລິການເອົາລົດໃຫຍ່ຂ້າມນ້ຳເຊລະນອງນະ. ຖ້າວ່າຜູ້ໃດຢາກໄປທາງນີ້ກໍໄປໄດ້ຄືກັນ ແຕ່ວ່າທາງມັນຈະຍາກທຸກຄົນເອີຍ ແລະມັນກໍໄກແດ່ນະ. ໄປທາງບ້ານຕັງອາໄລນຳນະຄື ແຕ່ຂ້ອຍເລືອກໄປທາງຂົວໃໝ່ແກ້ງອາລ່ອງ. ເຊໂປນ ແດນວີລະຊົນຄົນກ້າວຂ້າມ ດັງກັງວານ ສະໝໍລະພູມ 719 ແຫຼ່ງທ່ອງທ່ຽວ ພູສະຫງົ ຫໍຄຳໂຄດເຄົ້າ ງາມຖ້ຳປ່ອງ ທຳມະຊາດຕາສະໂຄຍລືເລົ່າ. ຂໍເຊີນໝູ່ເຈົ້າ ທ່ຽວເຊໂປນບ້ານໝູ່ເຮົາຕ້ອນຮັບ. ບໂຂດຫີນຊ້າງ ປ່າດົງພົງໄພ ໄດ້ຟັງເຂົາຄູ່ແຂກຂັນ ແຄມຝັ່ງສາຍທານ ເບີກບານບ່າວສາວບາງຄຳ ແດນສະຫວັນລາວບ່າວ ຫວຽດລາວທ່ອງທ່ຽວຄ້າຂາຍ ເສດຖະກິດຂະຫຍາຍ ສັນເປເປີອຸດສາຫະກຳ ປ່າຢາງພາລາ ຢູ່ຄາກ້ວຍມັນຫຼາຍລຳ ວັດທະນະທຳ ຫຼາຍເຜົ່າຊົນອະນຸລັກຮັກສາ ຜູ້ສາວເຊໂປນ ຄ່ອຍຄອນມາຮ່ວມຮຽງໃຈ ມັດທີ່ມ້ອນໄມ້ ຕຳຜ້າລາຍຫຼໍ່ຄູ່ສະເໜ່ຫາ ຊິພາໄປທ່ຽວພິພິທະພັນດົງສະຫວັນລືຊາ. ກະເລັ່ງລັດຕັດຕອນມາຮອດບ້ານປະໂຕ້ຍທຸກຄົນນະ ຮອດເຮືອນຄູແກ້ວວິໄລຮຽບຮ້ອຍນະ. ກ້ອງມີບັນຫາກໍເລີຍບັນທຶກການເດີນທາງມາມີໝົດຊ້ຳທຸກຄົນເດ້. ໄດ້ສ່ວນໜຶ່ງແມັມໂຫຼດທຸກຄົນນະ ມັນໂປຣແກຣມມັນເຮີອັບເດດຊອບແວໃນອຸປະກອນ ມີເປັນເພື່ອທຸກຄົນ. ມາຮອດກະຄືທຸກຄົນເຫັນບ້ານຍັງງຽບຢູ່ ເຮົາລໍຖ້າປະມານຄ່ຳໆນະ ຊິພາທຸກຄົນໄປຕິດຕາມຕິດເບິ່ງວິຖີຊີວິດຂອງພີ່ນ້ອງຊົນເຜົ່າເຮົາ ເຜົ່າຕະໂອ້ຍໃນບ້ານ. ມາເຫັນແຕ່ແມ່ເຖົ້າເພິ່ນ ໂອ້ ຢູ່ເຮືອນມື້ນີ້ເນາະ. ດຸງ ບ້ານເຈົ້າ. ອໍ ເອົາອີທ່ານຫັ້ນ ແມ່ເຖົ້າໃຫຍ່ລ້ຽງຫຼານ. ພໍ່ໄປນາບໍ່? ໄປ ມີສວນ ໄປສວນ. ອໍ ລູກເຂີຍລະໄປຫຼົກມັນຕົ້ນ. ອໍ ລູກເຂີຍກັບລູກສາວໄປຫຼົກມັນຕົ້ນ. ຄັກເນາະ ໄດ້ລູກເຂີຍຜູ້ໄທເນາະ. ສະບາຍດີບ່າວວົງ. ສະບາຍດີ. ມາປະເທດ ເຫັນກັນຢູ່ບ້ານແກ້ງອາລ່ອງ ກໍເລີຍມານຳດຽວນີ້ນະ. ຜູ້ໄທເມືອງອາດສະພອນຄືກັນ. ບ່າວຜູ້ວົງ ບ່າວຜູ້ໄທພີ່ນ້ອງ. ຜູ້ວົງ ບ່າວຜູ້ໄທເນາະ. ໂດຍ. ເພິ່ນກໍເຮັດຢູທູບຄືກັນເດີ ກຳລັງເລີ່ມເຮັດນະ. ຝາກທຸກຄົນເຮົາໄປຕິດຕາມຜົນງານລາວເດີ. ຂອບໃຈຫຼາຍໆພີ່ນ້ອງ. ຊື່ຜູ້ວົງ ຜູ້ໄທເນາະ ຜູ້ວົງ ຜູ້ວົງຜູ້ໄທບໍ່? ຜູ້ວົງບ່າວຜູ້ໄທ. ອໍ ຜູ້ວົງບ່າວຜູ້ໄທ. ມາຫຼິ້ນມາຢ້ຽມມາຢາມບ່າວແກ້ວເນາະ. ບ່າວແກ້ວວິໄລ ເຂີຍໂຕ້ຍ. ໃຫ້ເພິ່ນໄປທັນຢູ່ເຮືອນມື້ນີ້ ໄປແລ້ວ ທັນຢູ່ເຮືອນ ໄປຫຼົກມັນຕົ້ນນຳແມ່. ໂອ້ ຄັກເນາະລົດໂຕເນາະ ຄັກເນາະລົດເນາະ. ເຮັດອະເລີນີ້ ຕານັ້ນນະ ຮະ ໄປເດີ. ອໍ ນ້ຳນີ້ສະບາຍເນາະ ນ້ຳນີ້ເນາະ. ເກືອໝູບໍ່? ຮະ? ເຈັມລີກ ໝົດ. ອໍ ຫ້າງ ເອົາກະຕຸກມາເຮັດຫ້າງໝູ. ເກືອໄກ່. ເກືອໄກ່. ໄກ່ນ້ອຍບໍ່? ໄກ່ນ້ອຍເນາະ ລ້ຽງຢູ່ນີ້ໄກ່ນ້ອຍນີ້. ອໍ ຕຸ້ຍ. ຕຸ້ຍ. ງວຍເດີ ເນາະ ງວຍເດີ ງວຍເດີ. ເອົາໄກ່ກິນນ້ຳ. ຈັກໂຕ? ນັ້ນແຫຼະ. ວາຍລາວຄົນນີ້ ສອງ ສີ່ ຫ້າໂຕ. ເຊື່ອງລຳ. ເຊື່ອງລຳ. ເຊື່ອງລຳ ໄກ່ນ້ອຍ. ງົວຫຼາຍເນາະ. ຈະມາງົວຫຼາຍເວີຍ. ຕະແກງ ຢູ່ແຕ່ບ້ານຕະແກງບໍ່? ຢູ່ບ້ານຕະແກງ. ໂອ້ ແມ່ນໝົດງົວເຈົ້າເນາະ. ໂອ້ ໄປກັບຫຼານນີ້? ມາຜູ້ດຽວເຮົາ. ໄປຜູ້ດຽວ. ຖືອັນນີ້ ນ້ຳດື່ມນີ້ເດີງ່ອຍ. ໂອ້ ແມ່ເພິ່ນມາແຕ່ລ້ຽງງົວ. ລ້ຽງງົວນີ້ພາສາຕະໂອ້ຍວ່າບ້ານຕະແກງນະ. ບ້ານຕະແກງ. ນີ້ວິຖີຊີວິດຍາມແລງໆ. ອັນນີ້ຫ້ອງນ້ຳບໍ່ນີ້? ໂອ້ ທີ່ນີ້ແລ້ງເນາະ. ອາມຸດໄນ. ໂອ້ ຫຼານໆນ້ອຍໆນີ້ກໍເປັນເປີ ນີ້ເຮົາແລ້ງແລ້ວ. ຂີ້ມັນນີ້ ຂີ້ມັນນີ້ເອົາໄວ້ເສີຜັກນະ ເອົາໄວ້ຫົດຜັກ ຫົດເສີຜັກ ເສີມະຂິດ ມະເຂືອ. ໂອ້ ມັນຈະ ມັນຈະງົດງາມ ກໍເປັນພືດທີ່ປອດສານພິດ. ຍາມໜ້າຝົນມາເຂົາເຈົ້າກໍ ມັນກໍຢູ່ໃນນີ້ແຫຼະ ກໍມຸງໄວ້ໃຫ້ຮຽບຮ້ອຍ. ບັນຍາກາດຍາມແລງໆ ບໍ່ໄດ້ຖາງໄຮ່ບໍ່? ແລ້ວລະ ໂອ້ ໄວເນາະ. ໂອ້ ສ່ວນຫຼາຍມັນເກີດລຸຍາມນີ້. ມາຖາງໄຮ່ບໍ່ນີ້ນະ? ຮະ? ຈູດແຕ່ຕານບໍ່? ມາຖາງໄຮ່ເນາະ. ອໍ ເອົາເຂົ້າໄປກິນພ້ອມ. ຜູ້ສາວໃດ໋ ສາວເນາະ ອັດຖາມມາ ອາຍຢູ່ທຸກຄົນ ຖາມມາເລີຍ. ຂີ່ລົດ ລົດເຂົາເຈົ້າຂີ່ສ່ວນຫຼາຍລົດມາ ລົດເວດນີ້. ເຊໂປນ ຂ້ອຍບໍ່ຫ່າງເຈົ້າໄປ ຫຍຸ້ງຍາກພຽງໃດ ຈະຢູ່ຄູ່ໃຈໝາຍໝັ້ນ ຈະສຸກຫຼືທຸກ ຈະຂໍຢູ່ນຳເຈົ້າທຸກວັນ ຂ້ານີ້ບໍ່ປ່ຽນແປຜັນ ເໝືອນຄົນລະແລ້ວເຊໂປນ ເຊໂປນ ແຕ່ກ່ອນເປັນເຊລຳລຶກ ຕອນປາງມີເສິກ ປະຊາສຸທີຊອກຊ້ຳ ທຸກຄົນຕ້ອງຈາກ ພັດພາກຈາກຖິ່ນເຊໂປນ ຂ້ານີ້ຂໍຢູ່ດົນໆ ຈົນກວ່າຟ້າດິນສະຫຼາຍ ເຊໂປນ ວັນນີ້ຈະຕ້ອງເຮືອງຮຸ່ງ ສິ່ງທີ່ໝາຍມຸ່ງ ບ້ານເກີດບິດອນມານດາ ຂ້າບໍ່ຂໍຫ່າງ ທີ່ໄດ້ຮ່ວມພັດທະນາ ໃຫ້ສົມດັ່ງຄຳຄົນສາ ສຸມັງຄະລາ ໄດ້ກັບຄືນບ້ານ ເຊໂປນ ເຊີນຊວນກັບຄືນບ້ານເກີດ ຜູ້ມີກຳເນີດ ມາເຖີດມາສ້າງຊ່ວຍກັນ ມາຮ່ວມແຮງໃຈ ແຮງກາຍດ້ວຍຄວາມໝາຍໝັ້ນ ມາຮ່ວມສ້າງສັນ ເຊໂປນໃຫ້ເປັນສາຍໃຈ. ເຊໂປນ ວັນນີ້ຈະຕ້ອງເຮືອງຮຸ່ງ ສິ່ງທີ່ໝາຍມຸ່ງ ບ້ານເກີດບິດອນມານດາ ຂ້າບໍ່ຂໍຫ່າງ ທີ່ໄດ້ຮ່ວມພັດທະນາ ໃຫ້ສົມດັ່ງຄຳຄົນສາ ສຸມັງຄະລາ ໄດ້ກັບຄືນບ້ານ ເຊໂປນ ເຊີນຊວນກັບຄືນບ້ານເກີດ ຜູ້ມີກຳເນີດ ມາເຖີດມາສ້າງຊ່ວຍກັນ ມາຮ່ວມແຮງໃຈ ແຮງກາຍດ້ວຍຄວາມໝາຍໝັ້ນ ມາຮ່ວມສ້າງສັນ ເຊໂປນໃຫ້ເປັນສາຍ